ມາເຈີກັນ EP 2 ເນາະ. ອອກຈາກຮ້ານແລ້ວເນາະ ທຸກຄົນ ເຮົາກໍຢູ່ກັບບ່າວສະຫວັນນະເຂດ ໂອ້ ບ່າວສາລະວັນ ບ່າວສາລະວັນເນາະ. ໂອ້ ບັນຍາກາດໜ້າຮ້ານເນາະ ກໍງາມເລີຍເນາະ ເປັນກັນເອງເລີຍນີ້ ວິວດີ ວິວດີ. ກໍເປັນຕອນທີ່ອອກມາຈາກຮ້ານເນາະ ຝັ່ງໄທເນາະ ເປັນວິວທີ່ແບບງາມອີ່ຫຼີເນາະ. ອັນນີ້ກໍຄືເປັນລານ ຕມ ໜອງຄາຍເນາະ. ຕອນນີ້ກໍເຮົາກໍຍ່າງຫາລົດເລີຍບັດນີ້ ລືມປ້າຍຈັກໄປຈອດຢູ່ບ່ອນໃດ. ຕອນນີ້ກໍເຫັນລົດແລ້ວເນາະ ກໍພາກັນມານັ່ງຖ້າຢູ່ລົດເດ້ເນາະ ຖ້າໂຊເຟີເນາະ ກັບຖ້າໝູ່ຮ່ວມຂະບວນການມາເນາະ. ອັນນີ້ກໍເປັນພາບຍ້ອນແສງເນາະ ວິວງາມໆເນາະ. ໜາວເນາະ ວິວບັນຍາກາດດີ. ເຈົ້າຊິສັງເກດເຫັນແລ້ວເນາະວ່າມືຕາກ້ອງນີ້ຢູ່ບໍ່ເປັນເລີຍນັ້ນນີ້. ຢາກໜາວໆເນາະ. ແກ່ງຊ້າຍແກ່ງຂວາ ຈັກເພິ່ນເຂີນຫຍັງ ຈັກເພິ່ນໜາວຫຼືເພິ່ນເຂີນເນາະ. ຕອນນີ້ກໍມາສຳພາດບ່າວສາລະວັນເນາະ. 2 ອົງສາ ມັນໜາວບໍ່ເກີນດອກ. ດຽວທາງໂຊເຟີລົດເຂົາຊິພາໄປເຈາະຊື້ຂອງກິນເນາະ. ວິວໜ້າຮ້ານຕອນເຊົ້າຖືວ່າງາມແຮງ. ວິວໄດ້ເລີຍນະນີ້. ຕອນນີ້ກໍໄດ້ພາກັນອອກຈາກຮ້ານເນາະ ເພື່ອຊິໄປຊື້ຂອງຕ້ອນຂອງຝາກເນາະ ເມືອກຸງເທບເນາະ. ຂອງຕ້ອນຂອງຝາກກໍຊິມີຫຼາຍເນາະ ມີທັງເຂົ້າຕົ້ມໝໍ້ ເຂົ້າຕົ້ມມັດ ສົ້ມໝໍ້ ສົ້ມໝູ ບໍ່ ປາກະຕໍ້ ປາກະທັນເນາະ ເບຍຫຼອກເບຍລາວເອົາບໍ່ ໄຂ່ຫຼອກໄຂ່ດູກ ມີເບິດເນາະ ຂອງຢູ່ບ້ານເຮົາເນາະ. ມີອັນໜັງຂອກໜັງເຂັມເນາະ ຄົບ. ໜັງເຂັມບໍ່ ກິນໜັງເຂັມບໍ່? ໜ້າຄືໜັງເຂັມ ເນາະ. ບ່າວສາລະວັນເຮົາກໍຈັດໄປເນາະ ສາມຖົງ ວ່າຈະຈັດໄປເນາະ. ເຮົາກໍໄດ້ໄປເຈາະເສດສວນເນາະ ເສັ້ນລາບເນາະ ແລ້ວກໍໄຂ່ດູກເນາະ ມາກິນເນາະ ຢູ່ຫ້ອງເຮົາ. ໄປໄດ້ແຕ່ໄຂ່ລູກນີ້. ຫຼັງຈາກນັ້ນແລ້ວເຮົາກໍພາມາກິນເຂົ້າຢູ່ອຸດອນເນາະ ຂອງກິນກໍແຊບໆ ມາບໍ່ໄດ້ກໍສັ່ງແຕ່ກະເພົາໝູຕຸນເນາະ ແຊບໆອີ່ຫຼີເນາະ. ແນະນຳ ແນະນຳ ໃຜໄດ້ມາ. ຫຼັງກິນເຂົ້າເສັດເນາະ ກໍໄດ້ຂຶ້ນລົດແລ້ວບັດນີ້ ຕຽມຕົວເມືອກຸງເທບແລ້ວບັດນີ້. ການເດີນທາງເຮົາມາຕໍ່ບັດກໍມີສ່ຳນີ້ເນາະ. ຝາກເຖິງຄົນລາວເນາະ ທີ່ມາເຮັດວຽກຢູ່ໄທທຸກຄົນເນາະ ໃຜທີ່ມາຕໍ່ບັດກໍຂໍໃຫ້ເດີນທາງໂດຍສະຫວັດດີພາບເນາະ. ຈັ່ງໃດກໍຕັ້ງໜ້າຕັ້ງໃຈເຮັດວຽກທຸກຜູ້ທຸກຄົນເນາະ. ນີ້ກໍຂໍຕັດໄປຕອນທີ່ຮອດບ່ອນຢູ່ບ່ອນເຊົາແລ້ວເນາະ. ຜູ້ໃດທີ່ເບິ່ງມາຮອດຕອນນີ້ແລ້ວກໍຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ເຈີກັນຄລິບໜ້າເນາະ ບາຍບາຍ. ຊິຮອດແລ້ວ.